ດີເດີ ສະບາຍດີ ໂດຍ ສະບາຍດີເນາະ. ກ່ອນອື່ນທາງສາວເມຍ ແລະ ສາວນ້ອຍຊິຂໍອະນຸຍາດຖາມຊື່ກ່ອນເນາະ. ໂດຍ ຊື່ວ່າຫຍັງລະ? ຊື່ແຄັດຕີ້ ຊື່ແຄັດຕີ້ ແມ່ນ ອາຍຸຈັກປີ? 19 ໂອ້ ອາຍຸ 19 ປີ ເປັນສາວໂສດຄົນໃໝ່ເນາະ. ແມ່ນ ຖ້າວ່າເຄີຍເປີດໃຈແລ້ວບໍ່? ເຄີຍເປີດໃຈເທື່ອໜຶ່ງ. ມີຜູ້ບ່າວເນາະລະ? ບໍ່ ບໍ່ມີຄົນລົມເລີຍ. ໂອ້ ເປີດໃຈເທື່ອໜຶ່ງແລ້ວ ແຕ່ຍັງບໍ່ມີຄົນລົມເລີຍ. ໂອ້ ເປີດດົນແລ້ວບໍ່ນ້ອງລະ? ປະມານ 2 ອາທິດ. ໂອ້ 2 ອາທິດ ຜູ້ບ່າວຄົນໜຶ່ງກໍບໍ່ມີຫວາ? ບໍ່ ບໍ່ມີເລີຍ. ອໍ ກໍຄືຍັງເປັນໂສດຢູ່ເນາະ. ແມ່ນ ໂດຍ ກໍເລີຍອອກມາເປີດໃຈທາງຊ່ອງສາວເມຍ ແລະກໍສາວລານ້ອຍເນາະ. ໂດຍ ຖ້ານ້ອງຫຼ້າອາຍຸ 19 ປີນີ້ ປັດຈຸບັນນີ້ໄປເຮັດວຽກເຮັດງານຢູ່ບໍ່ນ້ອງຫຼ້າ? ກະເຄີຍໄປເຮັດຢູ່ແຖວ ປະມານແຖວສະຫວັນນະ. ເຮັດດົນບໍ່? ປະມານ 2-3 ເດືອນ. ອໍ ປະມານ 2-3 ເດືອນ. ໂດຍ ມີເງິນຫຼາຍບໍ່ນ້ອງຫຼ້າ? ປະມານລ້ານສອງນະ. ໂອ້ ກໍຖືວ່າພໍກິນບໍ່ ຫຼືວ່າແນວໃດ? ກໍບໍ່ພໍປານໃດ. ບໍ່ພໍກິນເນາະ. ໂດຍ ຄັນວ່າພໍກິນຄືຊິບໍ່ໄດ້ອອກມາເນາະ. ໂດຍ ແຕ່ວ່າຄືຕອນນີ້ລະຄືອອກບໍ່? ແມ່ນ. ຖ້ານ້ອງຫຼ້າຢູ່ເຮືອນກັບພໍ່ກັບແມ່ບໍ່? ແມ່ນ. ບ້ານຕົວເອງບໍ່ ເຮືອນຕົວເອງບໍ່? ອັນນີ້ເຮືອນໝູ່. ເຮືອນໝູ່. ໂດຍ ໂອ້ ໂດຍ ກໍຄືມາຫຼິ້ນນຳໝູ່. ແມ່ນ. ທາງນ້ອງຫຼ້າມາເປີດໃຈນີ້ ພໍ່ແມ່ໄດ້ຮັບຮູ້ບໍ່ນ້ອງຫຼ້າ? ໄດ້ຮັບຮູ້. ພໍ່ແມ່ເພິ່ນກໍບໍ່ໄດ້ວ່າຫຍັງບໍ່? ບໍ່. ອອກມາເປີດໃຈນີ້ ເປີດໃຈແບບໃດ? ເປີດໃຈຫາແຟນ. ເປີດໃຈຫາແຟນ. ໂດຍ ໝັ້ນໃຈບໍ່? ໝັ້ນໃຈ. ໝັ້ນໃຈວ່າເປີດໃຈຫາແຟນ. ໂດຍ ໂອ້ ຖ້າວ່າຍັງມີໃນແບບວ່າກໍລະນີແບບຖ້າຜູ້ບ່າວຮັກມັກແບບນີ້ຫັ້ນນະ ກໍຄືລົມບໍ່ ຫຼືວ່າເອົາເປັນຊູ້ເປັນແຟນເລີຍ? ລົມກັນໄປກ່ອນ. ອໍ ລົມກັນໄປກ່ອນ. ໃຊ້ເວລາດົນບໍ່ໃນການລົມກັນ? ປະມານ 2 ອາທິດກໍໄດ້. 2 ອາທິດລົມກັນນີ້. ໂດຍ ລົມກັນແລ້ວກະໄດ້ຊິເລື່ອນຂັ້ນມາເປັນແຟນນີ້ໄດ໋. ໂດຍ ໂດຍ ຖ້ານ້ອງຫຼ້າອອກມາເປີດໃຈ ມັກຜູ້ບ່າວແບບໃດ? ຄົນມີອາຍຸຫຼາຍກວ່າ ແບບເປັນຜູ້ໃຫຍ່ກວ່າ. ມັກຜູ້ບ່າວມີອາຍຸ. ໂດຍ ອາຍຸຫຼາຍສ່ຳໃດ? ປະມານ 30 ຫາ 70-80 ຂຶ້ນໄປປະມານ. ອໍ ຄືຊິວ່າເອົາຫຼາຍແທ້ລະ ຄືຊິເອົາອາຍຸໃຫຍ່ແທ້. ຮະ? ປະມານ 70 ກໍໄດ້ບະ. ຄືເອົາອາຍຸໃຫຍ່ແທ້ລະ? ແບບມັກຄົນຜູ້ໃຫຍ່ກວ່າເດ້. ມັກຄົນຜູ້ໃຫຍ່ກວ່າ. ແມ່ນ ແບບ ໂອ້ ມີຜູ້ນຳ. ຢາກໃຫ້ເປັນຜູ້ນຳອີກ. ໂອ້ ແມ່ນຫວາ? ແມ່ນ. ຢ້ານວ່າບາງເທື່ອເຈົ້າບັດອາຍຸ 19 ປີ ຈະເອົາອາຍຸຮອດ 70-80 ຊັ້ນຂ້ອຍກໍຕົກໃຈຄືກັນເດ້ ອາຍຸຫຼາຍສ່ຳນ້ອງລະ ເຈົ້າຊິຮັບເພິ່ນໄດ້ບໍ່? ໄດ້. ໝັ້ນໃຈຕົວເອງບໍ່? ໂດຍ. ໃນກໍລະນີຖ້າເພິ່ນເຫັນຄລິບນີ້ ເພິ່ນຄ່ອນຂ້າງມີອາຍຸຫຼາຍຢູ່ແລ້ວ 60-70 ເພິ່ນຈັກມາຫາເຈົ້າ ເຈົ້າຊິໂອເຄບໍ່? ກະລົມກັນແບບ ຄັນໂອເຄກະມາຫາໄດ້. ໂອ້ ກໍຄືທາງເຈົ້ານີ້ເປີດໃຈນີ້ 100% ບໍ່ແຫຼະ? ໂດຍ. ຢ້ານວ່າບາງເທື່ອເປີດໃຈເວົ້າວ່າ ເປີດໃຈແທ້ ຮັບໄດ້ ແນວນັ້ນແນວນີ້ ແລ້ວຜົນສຸດທ້າຍຄືບໍ່ເອົາຄືເວົ້າແບບນີ້ຫັ້ນນະ ໄດ້ບໍ່? ເປີດໃຈແທ້ບໍ່? ໂດຍ. ອໍ ກໍຄືທີ່ວ່າທາງເອື້ອຍຖາມຫັ້ນນະ ກໍຄືວ່າຢາກໄດ້ຄວາມຊັດເຈນ. ຖ້າເຈົ້າເວົ້າເປີດໃຈ ຮັບອາຍຸເພິ່ນຫຼາຍໄດ້ແບບນີ້ຫັ້ນນະວ່າ ມັກຜູ້ບ່າວແບບໃດ ສະເປັກແບບໃດ? ແບບສະເປັກນີ້ຫວາ? ໄດ້ກະໄດ້ເບິດສະເປັກ ບໍ່ມີສະເປັກ. ໂອ້ ສະເປັກກະຮັບໄດ້ເບິດຫວາ ຊິເປັນຈັ່ງໃດກະໄດ້ເບິດ. ໂດຍ. ໂອ້ ສະເປັກແບບໃດກະໄດ້ ຜູ້ບ່າວຫຸ່ນຮອຍກະແນວໃດກະໄດ້. ໂດຍ. ວ້າວ ບໍ່ມີຂໍ້ຕິອີກ. ໂອ້ ທາງຄອບຄົວຂອງນ້ອງກະຍັງເຮັດນາບໍ່ນ້ອງລະ? ເຮັດ ກະມີແຕ່ນາຫຍ້າ. ໂອ້ ໂດຍ ເຮັດຄອບຄົວ ເຮັດນາ ແຕ່ເຮັດຄອບຄົວ ເຮັດຢູ່ນາຫຍ້າ. ແມ່ນ. ເຈົ້າມີອ້າຍມີນ້ອງບໍ່? ບໍ່ ເປັນລູກສາວດຽວ. ອໍ ເປັນລູກສາວດຽວອີກ. ໂດຍ. ແລ້ວໄດ້ຊິໄປຢູ່ນຳຜູ້ບ່າວໄດ້ຊັ້ນນ້ອງລະ? ກະໄດ້. ໄດ້ບໍ່? ໂດຍ. ພໍ່ແມ່ບໍ່ຫ້າມບໍ່? ເປັນລູກສາວດຽວ ບັດນີ້ຊິໄປນຳຜູ້ບ່າວ? ບໍ່. ໄດ້ເນາະ. ໂດຍ. ຄືບໍ່ໄດ້ປະຕິເສດ ຄືເອົາໄດ້ເນາະ. ໂດຍ. ໂອ້ ໂດຍ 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 ໂດຍ. ແລະຄືທາງເຈົ້ານີ້ອອກມາເປີດໃຈ ຜູ້ບ່າວບາງຄົນນີ້ນະ ບາງເພິ່ນ ບາງເທື່ອເພິ່ນບໍ່ລົມດົນຫັ້ນນະ ປະມານ 2 ອາທິດ ເພິ່ນຈະມາຂໍເລີຍແບບຊີ້ນະ ໄດ້ບໍ່ນ້ອງ? ຄັນແບບຖ້າວ່າຮູ້ໃຈກັນກະໄດ້. ໄດ້ອີ່ຫຼີບໍ່? ໂດຍ. ຜູ້ບ່າວເຈົ້າບໍ່ມີບໍ່? ບໍ່. ໂສດ 100% ບໍ່? ໂດຍ. ໂອ້ ໂສດ 100%. ເຫັນວ່າບາງເທື່ອເພິ່ນວ່າເປີດໃຈແລ້ວ ເພິ່ນວ່າຜູ້ບ່າວເຫັນໃນຄລິບ ເພິ່ນວ່າຮ້າຍຢູທູບ ແມ່ນບໍ່? ມີຜູ້ບ່າວນີ້ກໍມາເປີດໃຈ ຜູ້ສາວຂ້ອຍແບບ ມີຕິ? ບໍ່. ບໍ່ມີເນາະ. ໂດຍ. ຄືວ່າໂສດແທ້. ໂດຍ. ທາງນ້ອງຫຼ້າມີທາງຕິດຕໍ່ຫຼິ້ນຫຍັງແດ່ຊະ? ຫຼິ້ນລາຍ. ຫຼິ້ນລາຍ. ທາງສາວເມຍ ແລະ ສາວນ້ອຍຈະຊິເອົາໄອດີເຈົ້າ ໄອດີລາຍເຈົ້າເນາະ. ພໍແຈກໄດ້ຊ່ອງບໍ່ນ້ອງຫຼ້າ? ໂດຍ. ໂອເຄ ເອົາເຂົ້າມາເບິ່ງດູ ໄອດີລາຍເຈົ້ານະ. ໃຫ້ສາວນ້ອຍເຮັດລະ ເຮັດຊັອດບໍ່? ເຟສນ້ອງຫຼ້າ ແຈກບໍ່? ບໍ່ ໄດ້ແຕ່ລາຍ. ລາຍ ໄດ້ແຕ່ລາຍເນາະ. ໂອເຄ ລາຍເອົາມາເລີຍ ໃສ່ຈັບມາເບິ່ງ. ເອີຍ ລາຍ ເອົາລະ ໄອດີລະ ຕົວໃດ? ໄອດີລາຍ ບໍ່ແມ່ນຊື່ ໃຫຍ່ສະເລີຍໃຫ້ ລາຍຂອງນ້ອງ. ໂອ້ ເຈົ້າຄືອອກແນວນີ້ນ້ອງຫຼ້າ? ເອົ້າ ແປັບໜຶ່ງ ຖ້າລະໜ້ອຍ ໂທດ ຂໍໂທດ ຖ້າລະໜ້ອຍນ້ອງນີ້ ມັນໄດ້ບໍ່ນ້ອງຫຼ້າ? ຕັ້ງຂຶ້ນເລີຍກໍໄດ້. ໂອ້ຍ ແນວນີ້ເນາະ ຕັ້ງຂຶ້ນຊິອອກ ໄປເຮັດຂອງນ້ອງ. ໂອ້ຍ ເອົາ ຈັບດີໆໄດ້ ໂອ້ຍ ບໍ່ໄດ້ໄປຈຳໄປແປງບໍ່ນ້ອງຫຼ້າ? ຍັງບໍ່ໄດ້ເອົາໄປແປງ. ອັນນີ້ຄືໄອດີລາຍເນາະ. ເຮີ້ຍ ເຫັນໂທລະສັບລະຫງາຍຖົວແລ້ວ ອອກບໍ່ໄດ້. ໂອ້ຍ ຂໍໂທດຫຼາຍໆນ້ອງຫຼ້າ. ເອື້ອຍບໍ່ຮູ້ເລີຍວ່າໜ້າຈໍເປັນ ກໍບໍ່ບອກເອື້ອຍເນາະ. ເປັນແຕ່ດົນແລ້ວບໍ່ ໂທລະສັບເປັນແບບນີ້? ມັນຫາກະເປັນ. ຫາກະເປັນ. ແລ້ວຈັ່ງໃດຈັ່ງຫຼິ້ນໄດ້ຊະນ້ອງຫຼ້າ ຄືຫຼິ້ນໄດ້? ມັນຫາກະເປັນໄດ້ສອງສາມມື້ ຍັງບໍ່ໄດ້ເອົາໄປແປງ. ແຕ່ວ່າໜ້າຈໍມັນອອກກໍຍັງຫຼິ້ນໄດ້ເນາະ. ໂດຍ. ອໍ ເຮົາເອົາກາວກາຊ້າງມາຕິດບໍ່ໄດ້ບໍ່ນ້ອງຫຼ້າ? ກໍໄດ້. ໂອ້ ເນາະ ມັນບໍ່ມີຄວາມສ່ຽງບໍ່ໃນການສາກແບັດນີ້? ບໍ່. ໂອ້ ເດີທຸກຄົນ ຢ່າຊິວ່າສາວນ້ອຍກັບບ່າວ ຢ່າຊິວ່າສາວນ້ອຍກັບສາວເບີຍເວົ້າ. ເອົາ ລອງ ຂໍອະນຸຍາດເດີ ລອງຈັບມາເບິ່ງດູ ຈັບເບິ່ງໂທລະສັບນີ້ ໃຫ້ໜຸ່ມໆເບິ່ງດູ. ລຸ້ນຫຍັງນ້ອງຫຼ້າ? ລຸ້ນຫຍັງ? ຍັງຂຶ້ນເທິງ ຍັງຂຶ້ນເທິງອີກ ຍັງຂຶ້ນເທິງອີກ ຍັງຂຶ້ນ ເອີ ໂອເຄ ບໍ່ຮູ້. ຍັງຂຶ້ນເທິງ. ເອີ ອັນໜ້າຈໍຟາດຕັບລົງມາແລ້ວ. ໄດ້ຊື້ໃຫ້ນ້ອງເພິ່ນໃໝ່ ເນາະ. ໂອ້ຍເນາະ ກໍຄືບັນຫາທີ່ແລກຂອງເພິ່ນເດ້ ແບບຄັນຊິວັດເດີ ຊິເຊັກກໍຄືຊິຫາຍາກເດ້ ຖ້າທາງລາຍຈັບໄປຊີ້ກໍໜ້າຈໍຊິບຸລົງເນາະ. ເອີ ໂດຍ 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 ໂດຍ. ຄືຜູ້ບ່າວລຸ້ນດຽວກັນນີ້ບໍ່ມັກບໍ່ນ້ອງຫຼ້າ? ກໍມັກຢູ່. ມັກຢູ່ບໍ່? ໂດຍ. ມີຈີບ ມີເຂົ້າມາຈີບບໍ່? ບໍ່. ບໍ່ມີ. ໂດຍ. ຄືຜູ້ບ່າວແຖວບ້ານນີ້ເຂົ້າມາຈີບບໍ່? ບໍ່ມີ. ບໍ່ມີ. ໂດຍ. ໂອ້ ນ້ອງບໍ່ມັກເຂົາ ຫຼືວ່າເຂົາຕັ້ງບໍ່ເຂົ້າມາຈີບ? ມັນບໍ່ມີຄົນເຂົ້າມາຈີບ. ເຈົ້າເນາະ. ໂດຍ. ຄັນວ່າຜູ້ບ່າວນີ້ 70 ນີ້ນະ ຖ້າວ່າເອົາຜູ້ບ່າວອາຍຸຫຼາຍເນາະນ້ອງຫຼ້າ ນ້ອງຊິໄປສ້າງໄປສານຳເພິ່ນໄດ້ຈັກແດ່ບໍ່? ໄດ້. ອອກເຮືອນອອກຊານໄດ້. ໂດຍ. ເພາະວ່າການທີ່ວ່າເພິ່ນອາຍຸຫຼາຍເນາະ ບາງທີເພິ່ນກໍອາດຈະບໍ່ສະດວກມາຢູ່ພີ້ເນາະ. ໂດຍ. ກໍຄືນ້ອງນີ້ໄປສ້າງໄປສານຳເພິ່ນໄດ້. ໂດຍ. ໃນການໂອ້ລົມກັນນີ້ ຄືນ້ອງວ່າ 2 ອາທິດນີ້ຈະເລື່ອນຂັ້ນເປັນຊູ້ເປັນແຟນ. ໂດຍ. ຖ້າ 1 ເດືອນ 2 ເດືອນ 3 ເດືອນຂຶ້ນໄປນີ້ ນ້ອງຊິເອົາເຮັດລູກເຮັດຜົວໄດ້ບໍ່? ກະໄດ້ ຄັນວ່າລົມກັນໂອເຄ. ອໍ ຖ້າວ່າລົມກັນໂອເຄ. ໂດຍ. ຍົກຕົວຢ່າງເນາະ ແບບເພິ່ນຕ້ອງລົມແບບໃດ ຕ້ອງຈີບນ້ອງແບບໃດ ນ້ອງຈຶ່ງຊິຮູ້ສຶກດີ ແລະ ໂອເຄ? ຖ້າແບບລົມເຂົ້າໃຈກັນນະ ກະໂອເຄ ຖ້າວ່າເຂົ້າໃຈກັນເບິດສອງຝ່າຍ. ເຂົ້າໃຈກັນ. ໂດຍ. ຄືນ້ອງຮັກເພິ່ນ ເພິ່ນຮັກນ້ອງ. ໂດຍ. ໂດຍ ມັກຜູ້ຊາຍນິໄສແບບໃດ? ແບບບໍ່ຄ່ອຍແບບອາລົມຮ້ອນ ແລ້ວກໍບໍ່ເປັນຄົນວຸ່ນວາຍ ເປັນຄົນໃຈເຢັນ. ອັນນີ້ຄືສ່ວນທີ່ມັກເນາະ. ໂດຍ. ແລ້ວສ່ວນທີ່ບໍ່ມັກເດຊະ? ກໍວ່າບໍ່ມັກຄວາມວຸ່ນວາຍນັ້ນແຫຼະ. ໂດຍ ຜູ້ຊາຍກິນເຫຼົ້າກິນເບຍສູບຢາໄດ້ບໍ່? ໄດ້ ແຕ່ວ່າດົນໆກິນເທື່ອໜຶ່ງ. ດົນໆກິນເທື່ອໜຶ່ງ. ໂດຍ. ບາງຄັ້ງບາງຄາວ. ໂດຍ. ຫຼືວ່າມີວຽກມີງານ. ໂດຍ. ສູບຢານີ້ເດ? ສູບຢາກະໄດ້. ໄດ້ຢູ່ເນາະ. ໂດຍ. ຖືວ່າບໍ່ໄດ້ມີບັນຫາຫຍັງເນາະ. ໂດຍ. ຄືນ້ອງນີ້ເປັນສາວໂສດເນາະ ຄືວ່າຍັງບໍ່ເຄີຍສ້າງຄອບຄົວ ແລ້ວຄົນທີ່ຊິເຂົ້າມາຫານ້ອງນີ້ນະ ເພິ່ນເຄີຍມີລູກມີເມຍມາກ່ອນເດຊະ? ຮັບໄດ້. ຮັບໄດ້ບໍ່? ໂດຍ. ນ້ອງຊິບໍ່ລັງກຽດອີ່ຫຍັງເພິ່ນບໍ່? ບໍ່. ໂດຍ ສາເຫດທີ່ວ່າເປັນຫຍັງນ້ອງຄືມັກລຸ້ນໃຫຍ່? ແບບວ່າມີຄວາມຄິດເປັນຜູ້ໃຫຍ່ກວ່າ ແລ້ວກໍເປັນຜູ້ນຳ. ຢາກໃຫ້ເພິ່ນເປັນຜູ້ນຳ. ໂດຍ. ເພິ່ນອາຍຸຫຼາຍ ເພິ່ນອາດຈະເຄີຍຜ່ານຮ້ອນຜ່ານໜາວມາ. ໂດຍ. ຖ້າວ່າໄວລຸ້ນຄືກັນນີ້ ຢ້ານບໍ່ເຂົ້າໃຈກັນ. ໂດຍ. ໂດຍ ແລ້ວນ້ອງຄິດວ່າອີກຈັກເດືອນຈັກປີນ້ອງຈັ່ງຊິພ້ອມແຕ່ງງານ? ຖ້າປະມານ 22 23 ປີກໍໄດ້. 22 23 ປີ. ໂດຍ. ໂອ້ ດົນອີກເລີຍນ້ອງ ດົນເຕີບເນາະ. ໂດຍ. ຕອນນີ້ 19 3-4 ປີ. ຖ້າວ່າຄຸຍຜູ້ບ່າວ 50 60 70 80 ແບບນີ້ນະ ເພິ່ນຊິຖ້ານ້ອງບໍ່ໄຫວເດ້ 3-4 ປີ. ເລື່ອນເວລາລົງມາໄດ້ບໍ່? ໄດ້. ເນາະ ບາງທີເພິ່ນອາຍຸຫຼາຍ ບັດຄັນເພິ່ນຊິມາຖ້າເຮົາ ສົມມຸດວ່າເພິ່ນນີ້ 70 ຊະເນາະ ມາຖ້ານ້ອງ 3-4 ປີ ເພິ່ນກໍ 73 74 ໄດ້ນ້ອງຫຼ້າ. ຄືນ້ອງນີ້ຍັງນ້ອຍເນາະ. ໂດຍ. ຄືນ້ອງອອກມາເປີດໃຈແບບນີ້ເນາະນ້ອງຫຼ້າ ຄືຜ່ານໂລກໂຊຊຽວແບບວ່າຫຼາຍຜູ້ຫຼາຍຄົນໄດ້ເຫັນເນາະ. ຄືນ້ອງນີ້ອອກມາເປີດໃຈນີ້ ຄອບຄົວນີ້ຖືວ່າພ້ອມແມ່ນບໍ່? ພ້ອມ. ພໍ່ແມ່ພ້ອມເບິດເນາະ. ໂດຍ. ຄືນ້ອງເປັນລູກສາວດຽວເນາະ. ໂດຍ. ສະຖານະຄອບຄົວນ້ອງເປັນແນວໃດ? ກະພໍຢູ່ພໍກິນໄປເປັນມື້ໆແຫຼະ. ພໍຢູ່ພໍກິນ. ພໍ່ແມ່ມີອາຊີບບໍ່? ບໍ່. ບໍ່ມີ. ໂດຍ. ບໍ່ໄດ້ທຳມາຄ້າຂາຍຫຍັງບໍ່? ກະຄັນມັນມີແບບ ມີແນວຂາຍກະໄປຂາຍປະມານນີ້. ແມ່ອາຍຸຈັກປີແລ້ວລະ? ປະມານ 40 ປາຍ. 40 ປາຍ. ພໍ່ເດ? ກະສ່ຳກັນ. ສ່ຳກັນເນາະ. ໂດຍ. ຄືນ້ອງເປັນຄົນບ້ານນີ້ແມ່ນບໍ່? ໂດຍ. ເຄີຍໄປເຮັດວຽກຢູ່ສະຫວັນ? ແມ່ນ. ຢູ່ຝັ່ງໄທຍັງບໍ່ເຄີຍ? ຍັງ. ຢາກໄປຢູ່ບໍ່ລະ? ກະຢາກໄປ. ໄປຢູ່ເນາະ. ໂດຍ. ນ້ອງມັກເຮັດງານ ພວກຮ້ານອາຫານປະມານນີ້ກະໄດ້. ຮ້ານອາຫານໄດ້ເນາະ. ໂດຍ. ຄືບັດຫຍັງນ້ອງຍັງບໍ່ມີເນາະ. ແມ່ນ. ຖືວ່າມື້ນີ້ກໍທາງເອື້ອຍກໍມາເປີດໃຈເນາະ ມາໂອ້ມາລົມກັນ ຄືຄອບຄົວນ້ອງກໍຖານະກໍພໍຢູ່ພໍກິນເນາະ. ໂດຍ. ບໍ່ເຖິງຂັ້ນວ່າຈົນ ແລ້ວກໍລວຍເນາະ. ໂດຍ. ຄົນທີ່ຊິເຂົ້າມາຫານ້ອງ ນ້ອງຈຳກັດບໍ່ວ່າຕ້ອງເອົາເປັນຄົນລວຍ ຄັດເລືອກບໍ່? ບໍ່ ຄັນວ່າເບິ່ງແຍງເຮົາໄດ້ ລ້ຽງດູເຮົາໄດ້ກະໂອເຄ. ເບິ່ງແຍງ ລ້ຽງນ້ອງໄດ້. ໂດຍ. ເດືອນໜຶ່ງນ້ອງໃຊ້ຈ່າຍເບິດເທົ່າໃດ? ກໍປະມານ 2000 ປະມານນີ້. ປະມານ 2000 ບາດ. ໂດຍ. ເປັນເງິນກີບກໍລ້ານປາຍ. ໂດຍ. ຕໍ່ເດືອນເນາະ. ໂດຍ. ແລະທຸກມື້ນີ້ເງິນທີ່ນ້ອງໃຊ້ນີ້ມາຈາກໃສ? ເອົານຳພໍ່ແມ່. ເອົານຳພໍ່ແມ່ເນາະ. ໂດຍ. ໂດຍ ກໍຖືວ່າຍັງບໍ່ໄດ້ໄປເຮັດວຽກເຮັດງານທາງໃດ. ໂດຍ. ຖ້າວ່າມີສາມີອາຍຸ 60 70 ແບບນີ້ນະ ພໍ່ແມ່ນ້ອງຊິບໍ່ຕິບໍ່? ບໍ່. ບໍ່ຕິເນາະ. ໂດຍ. ຖ້າວ່າເພິ່ນນີ້ຢາກມາຫາ ຮອດເຮືອນຮອດຊານ ມາໄດ້ບໍ່? ໄດ້. ມາໄດ້ເນາະ. ໂດຍ. ຊວນໄປທ່ຽວກໍໄດ້ບໍ່? ໄດ້. ແບບຄືນ້ອງນີ້ເປັນໄວລຸ້ນເນາະ ໂດຍ ມັກຢູ່ບໍ່ແບບໄປຫຼິ້ນໄປທ່ຽວໄປຕີໄປຫຍັງນີ້ນະ? ບໍ່ ສ່ວນຫຼາຍກໍມີແຕ່ຢູ່ເຮືອນ ແບບດົນໆ ຈັ່ງອອກໄປຫຼິ້ນນຳໝູ່ເທື່ອ. ບໍ່ຄ່ອຍໄດ້ໄປ. ໂດຍ. ເພິ່ນມັກຢູ່ບໍ່ໃນການຕີ? ບໍ່. ບໍ່ມັກເນາະ. ໂດຍ. ໂດຍ. ຢາກໄປຫຼິ້ນໄປທ່ຽວໃສຊະນ້ອງ ສະຖານທີ່ທ່ອງທ່ຽວ? ກໍຢາກໄປແຖວມຸກປະມານນີ້ນະ. ຢາກໄປທ່ຽວມຸກ. ໂດຍ. ໂດຍ ຖ້າມີໂອກາດເນາະ. ໂດຍ. ຫຼືວ່າມີຜູ້ບ່າວພາໄປກໍແຮ່ງດີບໍ່? ໂດຍ. ໂດຍ ກໍໂອເຄນ້ອງຫຼ້າເນາະ ບໍ່ວ່າຫຼາຍໆທາງເນາະ ຄືທາງຕິດຕໍ່ນ້ອງກໍແມ່ນວ່າໄດ້ແຈ້ງໄປໃນຊ່ອງເປັນທີ່ຮຽບຮ້ອຍເນາະ. ໂດຍ. ໜຸ່ມຄົນໃດທີ່ວ່າມັກຮັກສົນໃຈນ້ອງ ກໍລອງທັກມາໂອ້ມາລົມເບິ່ງເນາະ ອາຍຸນ້ອຍອາຍຸຫຼາຍນີ້ຄືນ້ອງບໍ່ຈຳກັດເນາະ. ໂດຍ. ລອງເຂົ້າມາລົມເບິ່ງວ່າຊິຖືກໃຈນ້ອງບໍ່ ແລະ ນ້ອງຊິຖືກໃຈເພິ່ນບໍ່ເນາະ. ໂດຍ. ໂດຍ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະນ້ອງຫຼ້າ. ໂດຍ. ໂດຍ ສະບາຍດີ. ສະບາຍດີ.